ມາຕໍ່ຂໍ້ທີສອງ ສຳນວນ x ກຳລັງສອງລົບສີ່ສ່ວນໃຫ້ x ກຳລັງສອງບວກ x ລົບຫົກ ເທົ່າກັບຂໍ້ໃດຕໍ່ໄປນີ້? ຕົວນີ້ຈະເປັນການຄັດຈ້ອນ ຫຼືວ່າຮອນ. ມາເບິ່ງວິທີຄິດໄລ່ ຈາກ x ກຳລັງສອງລົບສີ່ສ່ວນໃຫ້ x ກຳລັງສອງບວກ x ລົບຫົກ ເທົ່າກັບ x ກຳລັງສອງລົບສອງກຳລັງສອງ ພູດ x ຕົວນີ້ແຍກເປັນສ່ວນຄູນ ເອົາເລກຫຍັງມາບວກກັນແລ້ວເທົ່າກັບໜຶ່ງຕົວນີ້ ແລ້ວເອົາຕົວເລກສອງຕົວຫັ້ນມາຄູນກັນແລ້ວເທົ່າກັບລົບຫົກ ຈະແມ່ນບວກສາມກັບລົບສອງ. ຕໍ່ໄປ ຈຳນວນພູດຈະຖືກເອກະຜົນຄົງຈື່ຂອງເຮົາ. ເອກະຜົນຄົງຈື່ຈະແມ່ນ a ກຳລັງສອງລົບ b ກຳລັງສອງເທົ່າກັບ a ລົບ b ຄູນໃຫ້ a ບວກ b. ຕົວນີ້ເນາະເປັນສູດເອກະຜົນຄົງຈື່. ດັ່ງນັ້ນຈະໄດ້ x ລົບສອງ x ບວກສອງ ພູດຈະໄດ້ x ບວກສາມ ຄູນ x ລົບສອງ. ໂຕທີ່ຄືກັນ ຈຳນວນພູດ ແລະ ພູດ ກໍຄື x ລົບສອງ ຄັດອອກ ທ້າຍຈະເຫຼືອ ຈຳນວນພູດຈະແມ່ນ x ບວກສອງ ພູດແມ່ນ x ບວກສາມ. ເບິ່ງຕົວເລືອກຂອງເຮົາ. ດັ່ງນັ້ນ ຕົວນີ້ຈະຖືກຂໍ້ໄຂ່ເປັນຄຳຕອບ.